ແຂວງໄຊສົມບູນ ໄດ້ຈັດກອງປະຊຸມຄະນະກຳມະການປົກຄອງແຂວງເປີດກວ້າງປະຈຳປີ 2025 ເພື່ອທົບທວນຄືນບາງບັນຫາທີ່ສຳຄັນ, ແນໃສ່ເຮັດໃຫ້ການຈັດຕັ້ງວຽກງານໃນຕໍ່ໜ້າບັນລຸຕາມແຜນການ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ທັນວາ ທີ່ຫ້ອງປະຊຸມຫ້ອງວ່າການແຂວງ, ໂດຍການເປັນປະທານຂອງ ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະກຳມະການປົກຄອງແຂວງ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພົນຈັດຕະວາ ບົວພັນ ອິນທະປັນຍາ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມ, ເຊິ່ງທ່ານໃຫ້ຮູ້ວ່າ ກອງປະຊຸມຄັ້ງນີ້ຈະໄດ້ລົງເລິກຕີລາຄາບາງວຽກງານທີ່ສຳຄັນ ເປັນຕົ້ນ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍງົບປະມານ, ຕິດພັນກັບການປະຕິບັດນະໂຍບາຍຂອງລັດຖະບານ ດຳລັດ 414/ລບ, ການຕິດຕາມຊຸກຍູ້ ແລະ ການຄຸ້ມຄອງບັນດາໂຄງການລົງທຶນຂອງພາກລັດ, ພາກເອກະຊົນ ທັງພາຍໃນ ແລະ ຕ່າງປະເທດ, ຕິດຕາມການຊຸກຍູ້ ແລະ ສົ່ງເສີມການຜະລິດເປັນສິນຄ້າ, ການຟື້ນຟູພື້ນຖານການຜະລິດທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດໃນໄລຍະຜ່ານມາ, ຊຸກຍູ້ສົ່ງເສີມການແລກປ່ຽນສິນຄ້າລະຫວ່າງແຂວງໄຊສົມບູນກັບນະຄອນຫຼວງວຽງຈັນ, ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຂອງຂະແໜງສຶກສາ ແລະ ສາທາລະນະສຸກ, ໂດຍສະເພາະແມ່ນບັນດາຄາດໝາຍທີ່ຍັງບໍ່ທັນບັນລຸ, ຕິດຕາມຊຸກຍູ້ ແລະ ສົ່ງເສີມການພັດທະນາແຫຼ່ງທ່ອງທ່ຽວ, ສະຖານທີ່ທ່ອງທ່ຽວ, ການບໍລິການທ່ອງທ່ຽວ. ພ້ອມນີ້ກໍຕີລາຄາການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ດຳລັດ, ມະຕິ, ຄຳສັ່ງ, ຄຳແນະນຳ, ຂໍ້ຕົກລົງຂອງຂັ້ນເທິງ ໃນການຄຸ້ມຄອງບໍລິຫານລັດ, ບໍລິຫານສັງຄົມ, ມີຜົນໄດ້ຮັບດ້ານດີດ້ານອ່ອນ, ພ້ອມທັງຕິດຕາມກວດກາການຈັດຕັ້ງປະຕິບັດໂຄງການລົງທຶນຂອງລັດ ເລີ່ມແຕ່ຫົວທີ, ທັງນີ້ກໍເພື່ອເຮັດໃຫ້ວຽກງານດັ່ງກ່າວສຳເລັດຕາມຄາດໝາຍ. ຈາກນັ້ນ, ທ່ານ ວັນຄຳເກັ່ງ ຢາສົງກົວ ຫົວໜ້າຫ້ອງວ່າການແຂວງ ໄດ້ຂຶ້ນຜ່ານຮ່າງບົດລາຍງານການຈັດຕັ້ງປະຕິບັດວຽກງານຮອບດ້ານ ຂອງຄະນະກຳມະການປົກຄອງແຂວງໃນໄລຍະ 1 ປີຜ່ານມາ ແລະ ທິດທາງແຜນການປະຈຳປີ 2026. ເຊິ່ງຕະຫຼອດໄລຍະ 1 ປີທີ່ຜ່ານມາ, ຄະນະກຳມະການປົກຄອງແຂວງ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ແກ່ຖັນແຖວສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ ຢ່າງເປັນຂະບວນການກວ້າງຂວາງ. ພ້ອມນີ້ກໍເປັນເຈົ້າການສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢ່າງແຂງແຮງ ແລະ ຕໍ່ເນື່ອງ, ເຊິ່ງສາມາດມ້າງເປົ້າໝາຍຄ້າຂາຍຢາເສບຕິດໄດ້ 29 ລາຍ, ໄດ້ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2025 ຕິດພັນກັບການຈັດຕັ້ງປະຕິບັດນະໂຍບາຍຂອງລັດຖະບານ ດຳລັດ 414/ລບ ແລະ ສອງວາລະແຫ່ງຊາດຢ່າງແຂງແຮງ, ເຮັດໃຫ້ເສດຖະກິດມະຫາພາກຂອງແຂວງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງໝັ້ນທ່ຽງ ຕາມທິດຫັນເປັນທັນສະໄໝ, ລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວໃນລະດັບ 7.6 ສ່ວນຮ້ອຍ. ນອກນີ້, ວຽກງານດ້ານອື່ນໆກໍສາມາດຈັດຕັ້ງປະຕິບັດສຳເລັດຕາມຄາດໝາຍທີ່ວາງໄວ້.